ມາ ເອົາໄປໃສ່ມາໝົດກ່ອນແລ້ວ ໄປໃສ່ ໃສ່ ສາຍຟ້າວ່າຊິມີໝູກະທະວ່າ. ຄືພໍ່ຊ່າງມາເກັບງານ. ມື້ອື່ນພຸ້ນ. ມື້ນີ້ລາວຍັງເຮັດຫ້ອງນ້ຳນ້ອງນ້ອຍ. ຍັງບໍ່ແລ້ວຢູ່. ຍັງແຫຼະ. ຫາອື່ນມື້. ພໍດີບຸນທະວີມາກໍກິນພ້ອມກັນເລີຍ. ມື້ອື່ນຊິພາກັນມາພີ້ບໍ່? ຈ້າ ໜ້າຈະມາເບິ່ງພໍ່ຊ່າງ. ລົມແທ້ເດ້ມື້ນີ້ພີ່ນ້ອງເອີຍເນາະ. ເປັນຈັ່ງໃດ ບຸນທະວີ ຫຼືວ່າສາຍຟ້າ ຢູ່ຜູ້ດຽວຄືເກົ່າບໍ່ພີ່ນ້ອງເອີຍ? ກັບມາແລ້ວບໍ່ເນາະ? ເພາະວ່າມື້ນັ້ນບໍ່ພົບບໍ່ເຈີພີ່ນ້ອງເອີຍເນາະ. ຄືຊິຢູ່ອີກດອກ ເພິ່ນລົມແລ້ວກໍເປີດອັດຕະໂນມັດພີ່ນ້ອງເອີຍ. ປໍ ບາດແຮງບາດຄ່ອຍເນາະ ເພາະວ່າລົມທຳມະຊາດພີ່ນ້ອງເອີຍ. ກໍ ໂອ້ໂຫ ນ້ຳຈັບເກາະເນາະ. ທາງນັ້ນເພິ່ນອັດແລ້ວພີ່ນ້ອງເອີຍ. ເຮົາຕ້ອງໝົດບາດນີ້ ເພິ່ນຢ້ານງົວເຂົ້າເດ້ເນາະ. ມີໃຜ ເອົາ ສະບາຍດີເດີເນາະພີ່ນ້ອງເອີຍເນາະ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ເອົາ ມື້ນີ້ກະຊິມຸ່ງໜ້າຂຶ້ນໄປເຊໂປນກ່ອນເດີພີ່ນ້ອງເອີຍ ມື້ນີ້ເນາະ. ເພາະວ່າມີວຽກມີງານເກັບຢູ່ພຸ້ນເນາະ. ເອົາ ຊ່ວງນີ້ກະຊິໃສ່ແວ່ນຕາຕະຫຼອດເລີຍແຫຼະບັດນີ້ພີ່ນ້ອງເນາະ ເພາະວ່າຊິບໍ່ຄ່ອຍໄດ້ຖອດແລ້ວ ເພາະວ່າຕາຍັງບໍ່ເຊົາງ່າຍພີ່ນ້ອງເນາະ. ເອົາ ກ່ອນໄປກະແວະຫາສາຍຟ້າເຮົາກ່ອນ. ເອີຍ ເປັນຈັ່ງໃດບັກຫຼ້າ? ຮະ? ນັ່ງຢູ່ນອນຢູ່? ໂອ້ຍເນາະ. ເອົາຊັ້ນ ນັ່ງໆໆເນາະ ຊິໄປນັ່ງຫຼິ້ນນຳ. ລົມແຮງເນາະມື້ນີ້ເນາະ. ເປັນນ້ຳມັນໂລ່ງບໍ່ຈັກບໍ່? ພັດລົມເຮົາເປີດ ມັນຍັງເປີດເອງໄດ້. ພັດລົມອັດຕະໂນມັດເດ້ເນາະ. ໂອ້ ພັດລົມແບບໝູນອັດຕະໂນມັດເລີຍພີ່ນ້ອງເອີຍ. ບໍ່ໄດ້ເປີດຫວາ? ຕັ້ງໝູນເອງເນາະ. ຈັກມື້ແລ້ວເຈົ້າມານີ້? ຮະ? ມາແລ້ວນະ. ເບິ່ງ ນີ້ໄມ້ນີ້ ຍັງນອນຜູ້ດຽວຢູ່ຄືເກົ່າລະວະ? ບໍ່. ຮະ? ໂດຍ. ຄືເກົ່າເນາະ. ນັ່ງງອມໆແງມນີ້ເດ້. ມື້ນີ້ໄດ້ມາຫາບໍ່ມື້ນີ້? ຍັງ. ຮະ? ຍັງ. ຍັງຢູ່. ໂດຍ. ບ່າວບຸນຄົນແລກບໍ່? ໂດຍ. ປົກກະຕິມີຄູ່ມື້ບໍ່? ເອົາໄປໃຫ້ມາກ່ອນກັບໄອ້ບີ. ຮະ? ປົກກະຕິໄອ້ບີມາກ່ອນ. ບໍ່? ໂດຍ. ມື້ນີ້ຍັງມີໃຜມາ? ໂດຍ. ຕັດໄດ້ບໍ່? ຕັດເລັບນີ້ ຕັດໄດ້. ຕັດເລັບກ່ອນ. ບໍ່ແມ່ນດອກ. ເບິ່ງ ມັນເຄຍນີ້ອອກກ່ອນ. ມັນເສຍຕິ. ກິນເຂົ້ານະ? ເຂົ້າ. ຮະ? ກິນເຂົ້າແລ້ວບໍ່ເຈົ້າ? ແລ້ວ. ໄດ້ຫຍັງກິນ? ທອດໄຂ່. ທອດໄຂ່? ທອດເອງເຫາະ? ໂດຍ. ບໍ່ເຫງົາບໍ່ ຢູ່ຜູ້ດຽວ? ບໍ່. ຮະ? ບໍ່. ເຫງົາຫຼືບໍ່ເຫງົາ? ບໍ່ເຫງົາປານໃດ. ໝັ້ນໃຈ? ໂດຍ. ໝັ້ນໃຈວ່າບໍ່ເຫງົາ? ໂດຍ. ໄປອັນວ່າມື້ນັ້ນໄປຫຼິ້ນບຸນນັ້ນຈັກມື້ຈັກຄືນ? ຄືນໜຶ່ງ. ຄືນໜຶ່ງແລ້ວກໍມາ? ມື້ໜຶ່ງນະ. ມື້ໜຶ່ງກັບຄືນໜຶ່ງ. ໄປຫັ້ນແຫຼະ ໄປສ່ອງໃຫ້ມັນຮອດມື້ໜຶ່ງລະ. ມ່ວນບໍ່ ມ່ວນບໍ່? ໂດຍ. ມ່ວນແຮງເນາະ. ໂດຍ. ທີ່ກໍເຫັນລຸງເຫີມນຳ. ຮະ? ແລ້ວກໍເຫັນລຸງເຫີມນຳ. ບໍ່? ໂດຍ. ນີ້ເດ້ ລາວກໍມາຢູ່. ອ້າວ ພັດລົມມັນຄືເປີດເອງ? ເອົ້າ ລົມມັນທັງເນາະ. ລົມມັນທັງ ກໍເລີຍ ແຕ່ວ່າມັນບໍ່ເຢັນ. ເອົາບໍ່ ຄັກໜຶ່ງ. ຢູ່ກັບແມວເນາະ ແຕ່ລະມື້ເນາະ. ແມວລາວກໍຮູ້ຂະໜາດ ພີ່ນ້ອງເອີຍ. ເປີດມັນກໍບໍ່ເຢັນ ເພາະວ່າລົມມັນຕ້ານມາ. ເພາະວ່າມັນຕ້ອງເປີດທາງນີ້ ຕ້ອງຕັ້ງທາງນີ້. າະລົມເຈົ້າເປີດມາຊີ້ ລົມມັນທັງມາຊີ້ ມັນຕ້ານ ມັນກໍບໍ່ໄດ້ເນາະ. ບຸນທະວີບໍ່ໄດ້ມາງ່າຍບໍ່? ໂດຍ. ຫຶ? ໂດຍ. ຈັກຍາມໃດບໍ່? ໂດຍ ຍັງບໍ່ຮູ້. ເຮັດວຽກນຳພໍ່ຊ່າງຈົນແລ້ວພຸ້ນແຫຼະ. ບໍ່? ໂດຍ. ເພາະວ່າເຮັດວຽກນຳພໍ່ຊ່າງຢູ່ເນາະ. ທາງນີ້ກະອັນ ຢູ່ເຮືອນຜູ້ດຽວຄືເກົ່າເນາະ. ເຈົ້າມາສອງຄົນນີ້. ຮະ? ເຈົ້າມາສອງຄົນນີ້. ໃຜ? ເຈົ້າມາກັບລຸງເຫີມນີ້. ແມ່ນລະ ບ່າວຊິພຸ້ນເດ້ ໄປເຊໂປນມື້ນີ້ເນາະ ກໍເລີຍເຫັນເຈົ້າ ກໍເລີຍແວະຖາມຂ່າວໆເລີຍເນາະ. ເພາະວ່າຖ້າມາບໍ່ເຫັນກໍບໍ່ໄດ້ແວະເດ້ພີ່ນ້ອງເອີຍເນາະ. ນີ້ມາເຫັນກໍເລີຍແວະຖາມນ້ອງເພິ່ນເດ້. ເພາະວ່າມື້ໄປນັ້ນ ມື້ວ່າໄປມື້ນັ້ນ ວ່າກໍໄດ້ແວະບໍ່? ແວະເດ້. ແມ່ນເນາະ. ໂດຍ. ຢູ່ມື້ນັ້ນເນາະ. ໂດຍ. ມີແຕ່ມື້ມາເນາະ ບໍ່ຢູ່ເນາະ. ໂດຍ. ມື້ມາແລ້ວບໍ່ເຫັນ. ເຮົາໄປຫຼິ້ນບຸນມື້ມາ. ໄປຫຼິ້ນບຸນເດ້ ປິດປະຕູລຸກຕະໝ່ອມຢູ່ພີ່ນ້ອງເອີຍເນາະ. ຖືວ່າໄປຫາຫຼິ້ນບຸນຫຼິ້ນສິນເນາະ. ໂດຍ. ຫຼິ້ນບຸນກອງເຂົ້າບ້ານບ່າວໄລ. ວັນນີ້ກໍມານອນຢູ່ຜູ້ດຽວຄືເກົ່າເນາະ. ໂດຍ. ເອົາ ບໍ່ໄດ້ມີແນວກອກໆແກກໆແບບວ່າ? ບໍ່. ຮະ? ບໍ່ມີ. ບໍ່ມີເນາະ. ໂດຍ. ມັນໜີເບິດແລ້ວຕິ ຜີກັນເນາະ. ໂດຍ. ຜີມັນຢ້ານເຮົາເບິດແລ້ວ. ຮະ? ຜີມັນຢ້ານເຮົາເບິດແລ້ວ. ຢ້ານເຈົ້າບໍ່? ໂດຍ. ໂຕໜຶ່ງກໍບໍ່ເຫັນ. ຮະ? ໂຕໜຶ່ງກໍບໍ່ເຫັນ. ຜີນະ? ໂດຍ. ໄປຄັກໄປແນ່ດີເນາະ. ໂພດໂພ ຜີກໍໄດ້. ຄືວ່າແລ້ວ ນອນຜູ້ດຽວດົນແລ້ວມັນກໍບໍ່ຈັກຢ້ານເລີຍເນາະ. ຊິນແຫຼະ ເຮືອນກໍດີນະ ບໍ່ມີແນວຢ້ານເນາະ. ຢ້ານຫຍັງບັດນີ້? ມື້ໃດຈະເພິ່ນຊິມາເຂົ້າໄຟໃຫ້? ຍັງບໍ່ຮູ້ ຍັງບໍ່ມີເງິນເດ້. ເອົາ ໃຊ່ ສະວ່າມື້ນັ້ນເຈົ້າເວົ້າວ່າເຂົາຊິມາເກັບສາຍໄຟຊະ. ເອົ້າ ເກັບສາຍໄຟໂຕໃດ? ນີ້ ວ່າມາກູ້ສາຍໄຟ. ບໍ່ນິວ ກໍເລີຍບໍ່ໄດ້ມາ. ບໍ່ໄດ້ມາເລີຍ. ແຕ່ບັດນີ້ໄຟຍັງໃຊ້ຢູ່ລະບັດນີ້? ໂດຍ. ອັນນີ້ໄດ້ເສຍຈັ່ງໃດຊະບັດນີ້? ເຮົາໄດ້ເສຍຈັກເທື່ອແລ້ວນີ້? ຫຼາຍເທື່ອເຕີບແລ້ວ. ຮະ? ຫຼາຍເທື່ອເຕີບແລ້ວ. ເທື່ອລະເທົ່າໃດ? ຕອນແລກຍັງບໍ່ສັ່ງເສຍ ແຕ່ຍັງບໍ່ທັນເສຍຕອນນີ້. ເດືອນໜຶ່ງບໍ່ໄດ້ຈັກເທື່ອເສຍ. ຮະ? ເດືອນໜຶ່ງເສຍ. ເດືອນໜຶ່ງ. ໂດຍ. ຈື່ໄດ້ຢູ່ບໍ່ວ່າເສຍເທົ່າໃດ? ລືມ. ຮະ? ບໍ່ຮູ້. ລືມບໍ່? ໂດຍ. ຈື່ແລ້ວເນາະ. ໄດ້ຊະ ຢູ່ຄົນດຽວ ກິນຄົນດຽວ ພີ່ນ້ອງເອີຍເນາະ. ສຳລັບສາຍຟ້າ ຕອນນີ້ກະໃຊ້ຊີວິດຜູ້ດຽວ ນັ່ງຫຼິ້ນງອມແງມ ມີແຕ່ແມວເປັນໝູ່ ກັບໂທລະສັບເນາະ. ໂດຍ. ຖ້າບໍ່ມີໂທລະສັບກັບແມວນີ້ແມ່ນເຫງົາເລີຍເນາະ. ອາໄສແມວເປັນໝູ່ເປັນຄູ່ ກັບໝາເນາະ. ໝາຈັກໂຕ? ໝາ ໂຕໜຶ່ງ. ໂຕໜຶ່ງ ແມວໂຕໜຶ່ງ. ໂດຍ. ຢ່າງລະໂຕເນາະ. ໃຜຈູດອັນນີ້ນະ? ຈັກຮູ້ເລີຍ. ຮະ? ເຮົາເອງ. ຈູດກັບໃຜ? ຄົນດຽວ. ຈູດຄົນດຽວ? ຈູດມື້ໃດນະ? ນອນຢູ່ແລ້ວ ແລ້ວມື້ໄປຫຼິ້ນບຸນບໍ່? ແຕ່ມື້ໄປຫຼິ້ນບຸນບໍ່? ບໍ່ຢ້ານມັນລາມໄປບໍ່? ບໍ່ ມາຢູ່ບໍ່ມີລົມນະ. ແລ້ວມອດບໍ່? ແລ້ວຈະມອດບໍ່? ມັນຈະເອງ ມັນບໍ່ມີລົມ. ບໍ່ມີລົມ ມອດເອງ. ໂດຍ ມີລົມກໍເລີຍມອດເອງເນາະ. ເອົາ ລະວັງເດ້ ໄຟຈູດຫຍັງເນາະ. ຄືມື້ນີ້ລົມແຮງຈັ່ງ ແຕ່ວ່າຊ່ວງຢູ່ບ້ານບໍ່ຄ່ອຍມີລົມ ມາພີ້ມີລົມ ເປັນມັນແປນ ມັນໂລ່ງເນຍ ມັນໂລ່ງ ແລ້ວບັດນີ້ມັນເຮັດໃຫ້ອັນວ່າລົມມັນອອກມາແຮງ. ບ້ານມັນມີແຕ່ເຮືອນເດ້ ກໍເລີຍລົມບໍ່ຄ່ອຍແຮງປານໃດ. ນີ້ສະຖານທີ່ມັນໂລ່ງເນາະ ມັນໂລ່ງ ເຢັນສະບາຍໆເນາະ. ບໍ່ຄ່ອຍໄດ້ ແດ່ເນາະ. ໂດຍ ມັນເຢັນພໍກໍເປີດພັດລົມ ມັນຈັ່ງເຢັນຄັກ. ມັນເຢັນບໍ່ພໍກໍເປີດພັດລົມນຳ. ມອດແມ່ນ ມັນບໍ່ໄດ້ເຢັນຍ້ອນໄດ໋ນີ້ນະ. ເປັນຫຍັງ? ມອດ ບໍ່ເຢັນຍ້ອນດອກ ເພາະວ່າລົມມັນພັງລົງພີ້ ມັນບໍ່ໄດ້ພັດຂຶ້ນພີ້ເນາະ. ແຕ່ວ່າບໍ່ຕ້ອງເປີດ ນີ້ລົມຢູ່ນີ້. ຖ້າເຈົ້າຊິເປີດ ເຈົ້າຕ້ອງເອົາພັດລົມມາຕັ້ງທາງນີ້. ເຫັນບໍ່ນີ້ ລົມມັນພັດ ມັນໝູນເອງນີ້ ເຫັນບໍ່? ໂດຍ. ເຫັນບໍ່ ມັນແຮງ ເພາະວ່າລົມມັນພັດລົງໄປເດ້ເນາະ. ມັນບໍ່ຄືອັນນ່າ ເປີດທາງນີ້ໄດ້ ເປີດທາງນີ້ ແຮງເຢັນ ມັນພັດ ອູ້ເລີຍແຫຼະ. ມື້ນັ້ນນອນນຳໃຜ? ນອນນຳພໍ່ຊ່າງບໍ່? ໂດຍ. ອໍ ນອນເຮືອນນັ້ນລະບໍ່? ພໍ່ຊ່າງເມົາມື້ນັ້ນ. ເມົາບໍ່? ໂດຍ. ລາວເປັນຈັ່ງໃດລາວເມົາ? ເມົາຈົນໃຫ້ຊຸມເຮົາໄປເອົາ. ເອົາລາວຢູ່ໃສນະ? ເຮືອນລາວ ເຈົ້າອີກນະ ລາວເອົາລົດອອກມາແຕ່ເຮືອນບໍ່ໄດ້. ໃກ້ໆໜຶ່ງ ລາວອອກລົດມາ. ເຈົ້າໄປບໍ່ມື້ນະ? ໄປ. ເຈົ້າເຫັນລາວຕິ? ເຫັນ. ລາວເມົາ ລາວເມົາໃນເຄິ່ງທາງ ທາງໂຄ້ງ ສອງໂຄ້ງຫັ້ນເດ້. ບໍ່? ໂດຍ. ໃຫ້ເຮົາໄປເອົາເຈົ້າບຸນທະວີແມ່ສຸກມື້ນະ. ມາບໍ່ໄດ້ເລີຍ. ໂດຍ ລົດຈົນລົ້ມມື້ນະ ຂຶ້ນອ່າງ. ງານບຸນງານສິນເດ້ ທຳມະດາ. ຈົນນັ່ງຖ້າຢູ່ ເຮົາຈົນຫຼັບ ຈັກລຳໃດ. ຄັນລາວບໍ່ໂທຫາ ເຮົາຢ້ານລາວນອນຢູ່ພຸ້ນເລີຍ. ນອນຢູ່ໃນຂີ້ດິນເລີຍບໍ່? ໂດຍ. ແມ່ນບໍ່? ໂດຍ. ເມົາບໍ່ຮູ້ຈັກຫຍັງເດ້ ຄຳໄດ້ເມົານະເນາະ ຍາມເມົານະ ເພາະວ່າຮ່າງກາຍເຮົາເຖົ້າແລ້ວເດ້ ມັນເມົານີ້ສ່ວນຫຼາຍບໍ່ຮູ້ຈັກຫຍັງເນາະ. ເອົາ ຖືວ່າໄປຫຼິ້ນບຸນຫຼິ້ນສິນມື້ນັ້ນກໍໄດ້ເນາະ ມາວ່າຊິແວະຫາຢູ່ ບັດບໍ່ພໍ້ ແຕ່ວ່າຂ້ອຍກໍບໍ່ໄດ້ເຫັນເຈົ້າເລີຍມື້ນັ້ນເນາະ. ໂດຍ. ໃນງານບຸນກໍບໍ່ໄດ້ເຫັນເລີຍມື້ນັ້ນ. ເຮົາອັນນ່າ ເຮົາຢູ່ທາງເມືອງໄຊເດີພຸ້ນນະ. ຢູ່ເມືອງໄຊເດີບໍ່? ແມ່ນບໍ່? ໂດຍ. ໂອ້ ຄືວ່າແຫຼະ ກຳລັງມັກມ່ວນຫຼິ້ນໄຊເດີເດ້ເນາະ. ແຕ່ກໍໄປສັດໝາກກຸ້ງ. ຖືກບໍ່? ບໍ່ຖືກຈັກລູກ. ບໍ່ໄດ້ຈັກລູກເລີຍ. ໂດຍ. ລູກດຽວບໍ່ຖືກ ຖືກເບິດລູກທີສອງນະ. ພາດແຕ່ລູກດຽວ ລູກດຽວ ຈົນເບິດເງິນ 50. ໂອ້ ຫຼິ້ນແສນໜຶ່ງ. ສາມດອກ ສາມດອກ 10 ພັນເນາະ ມັນກໍເບິດແລ້ວເນາະ. 10 ບາດກໍແສນໜຶ່ງເດ້ ຄຳບໍ່ແມ່ນອີ່ຫຼີນະ ບໍ່ໄດ້ໄດ້ເດ້ເນາະ ຕ້ອງແມ່ນໆເດ້. ໄອ້ປາໄຊແມ່ນນະ ບໍ່ນິວແມ່ນສຸດ. ແມ່ນບໍ່? ແມ່ນ. ສູ້ບ່າວຕູນໄດ້ບໍ່? ເຈົ້າເຄີຍເຫັນບໍ່ບ່າວຕູນ? ບໍ່. ບ່າວຕູນແມ່ນເດ້ ບ່າວຕູນແມ່ນເນາະ ລາວເຮັດນີ້ ປັ້ງ ເອົາ ປັ້ງເອົາແຫຼະ ຕູນ. ບ່າວນິວບໍ່ປານໃດ ສູ້ບ່າວຕູນບໍ່ໄດ້ເນາະ ຕູນແມ່ນເດ້ ລາວປາງປຸງ ບ່າວກໍສູ້ລາວບໍ່ໄດ້ ບ່າວຕູນແມ່ນກວ່າເນາະ ລາວເຮັດປັ້ງ ປັ້ງບໍ່ໄດ້ ວ່າລູກລຽງກັນຢູ່ ມັນຫາກບໍ່ຖືກເນາະ ປຸ້ງນີ້ກະ ຍິງປືນແຮງກະເຕັກ. ປືນແຮງແລ້ວແຫຼະ ຍິງ ຍິງນະອັດໂຕຢ່າງດຽວບໍ່ແຕກ. ຮະ? ຍິງຍັງ ຍິງອັດໂຕ ຍິງບາດຖືກພາບໍ່ຕົກ. ສະເພາະແນ່ຖືກພາມັນເດີ ມັນຊິເສຍຂຶ້ນເທິງບໍ່ ຄືຊິ ໂອ້ຍ ຍັງເມື່ອຍ. ໂດຍ ແດດບາດນີ້ເນາະ. ແມ່ເອົາໄປໃຫ້ກິນໝູກະທະໄດ້ມື້ນີ້ຢູ່ເຮືອນເຮົາ. ຮະ? ໃຫ້ກິນໝູກະທະໄດ້ຢູ່ເຮືອນເຮົາ. ໃຜ? ເຮົາ. ມື້ໃດ? ມື້ນີ້. ກັບໃຜ? ກັບໄອ້ວີ ໄອ້ພາໄຊ. ໂອ້ ເພິ່ນຊິຊື້ມາ? ໂດຍ. ເພິ່ນໂທມາບອກບໍ່? ບໍ່ ລາວບອກມື້ວານນີ້ ແມ່ໃຫຍ່ໃຈດີບອກ. ໂອ້ ແມ່ໃຫຍ່ໃຈດີຝາກເງິນມາໃຫ້. ເພິ່ນຝາກເງິນມາໃຫ້ຊື້ໝູກະທະກິນ. ໂດຍ. ຕອນແລງບໍ່? ໂດຍ. ຕອນແລງຫຼືວ່າຈັກໜ່ອຍເນາະ? ໂດຍ. ເອົາມາຈັກໜ່ອຍໄຄດອກ ຊິພໍຈະໄດ້ກິນນຳນີ້ ຢາກກິນເຂົ້າເດ້ນີ້. ເນາະ. ຢ້ານຊິບໍ່ໄດ້ກິນນຳດອກ ເບິ່ງຊົງແລ້ວນີ້. ຖ້າໄອ້ປາໄຊມາບໍ່ແລ. ຮະ? ໄອ້ປາໄຊເລີຍ ໄອ້ ອໍ ເງິນນຳໄອ້ປາໄຊ. ໂດຍ. ໂອ້ ຢາກນຳເດ້ເນາະ. ຄືຊິແຊບ ນັ່ງກິນຢູ່ໃນ ໄປນັ່ງຍ່າງປີ້ງຢູ່ພຸ້ນບໍ່ ຫຼືວ່າປີ້ງຢູ່ນີ້? ໂອ້ ປີ້ງພຸ້ນເນາະ ຮົ່ມຂໍ້ພຸ້ນເນາະ. ປີ້ງຫົວຂໍ້ ປີ້ງໄປປີ້ງມາ ມັນຍໍລົງມາເລີຍ ເຮັດຖິ້ມເລີຍ. ໃຜ ເດ້ ແມ່ນບໍ່ ມາແລ້ວນະ? ບີ. ແມ່ນບໍ່? ແມ່ນແລ້ວ. ແມ່ນ ເອົາມາ ອີບີ ອາລີ. ໃຊ້ຈະໝູກະທະນະ. ໝູກະທະນະ ເອົາໄປໃຊ້ອັນນັ້ນ ອັນນັ້ນນະ. ໝູກະທະຢູ່ນຳອ້າຍພັດໄຊເນາະ. ອ້າຍພັດໄຊພຸ້ນຊື້. ອ້າຍບີນີ້ບໍ່ມີເນາະ. ອ້າຍບີລາວ ອ້າຍບີມາຫາຊື່ໆ. ມັນຊິພໍ້ກັນຢູ່ບໍ່ຊະ ຜູ້ໜຶ່ງ ເພື່ອຊິ ຜູ້ໜຶ່ງຊິມາ ຊິບໍ່ໄດ້ເມືອກ່ອນບໍ່? ເຈົ້າກໍບໍ່ເມືອ ເນາະ. ແມ່ນ ຄ່ຳພຸ້ນແຫຼະ ຊັ້ນຊິໄດ້ກິນ ເນາະ. ລາວວ່າຄ່ຳ ເພາະວ່າຊ່ວງ 3-4 ໂມງນະເນາະ. ຕອນນີ້ກະ ຈັກໂມງລະ? ບ່າຍ 2 ລະ. ຮະ ຢ່າເວົ້າໄປເດີ ເຕີມບັດໃຫ້ແດ່ໄດ໋. ຮະ ເຕີມບັດໃຫ້ແດ່ ຊື້ບັດມາແລ້ວ. ໃຊ້ບັດເຕີມເງິນ ເດ້ ເດ້. ເຕີມບໍ່ເປັນບໍ່? ຫຼື ໂອ້ ໄດ້ຊື້ເຕີມມາ. ໃຫ້ເອົາອອກມາ. ເຮົາເຕີມນະ ມີແຕ່ເປັນເດືອນ. ເຕີມມີແຕ່ໃຫ້ ເຂົາໃຫ້ບີເຕີມໃຫ້ເປັນເດືອນ ເດືອນລະ 10 ບາງເທື່ອກະບໍ່ໄດ້ເຕີມດຸ ມັນກະເລີຍບໍ່ລຶ້ງ. ໃຊ່ຊັ້ນ ແມ່ນບໍ່? ບໍ່ແມ່ນ. ບໍ່ແມ່ນບໍ່? ຢ່າແມ່ນນະ ນີ້ ວິທີຕື່ມເງິນ ນີ້ ວິທີຕື່ມເງິນ ກົດນີ້ ກົດລະຫັດກ່ອນ. ລະຫັດເຮົາຕິນີ້. ໂອ້ ແຊັດກັບຜູ້ສາວບໍ່ນະ? ບໍ່ໄດ້. ເຮ້ ບໍ່ແມ່ນ. ເອົາ ດອກຈັນ ເຂົ້າກ່ອນ. ເອົາ ກົດກ່ອນເລີຍ. ນີ້ຄືດອກຈັນ ນີ້ດອກຈັນ 121 ດອກຈັນ ແລ້ວກະເອົາຕົວນີ້ເຂົ້າ ບາດນີ້ເດ້ ເຂົ້ານີ້ເດີ. ເລກ 3 ບໍ່? 3155 ສາມໂຕ. ສາມໂຕຕິ ນີ້ໃຊ່ເລກ 3 ນີ້ 3 ນະ 3 ແລ້ວກະ 155 ນະ ສາມໂຕ. ຫ້າສາມໂຕຕິ? ເອີ. ຫ້າຄົນ ບໍ່ແມ່ນ ອອກ 131. ຍັງອີກ ເຫັນນະ 3 ແລ້ວກະ 1 ຕິ 55 ສາມໂຕ 5 ສາມໂຕ ອີກ ເອີ 08 76 ບໍ່ຕ້ອງເບິ່ງ 76 ກົດໄປໂລດ. ແຊ່ເລກ 6 37. ເອີ 37. 37 ບໍ່ແມ່ນ 73 ລົບ ເຕີມບັດບໍ່? ເອີ 37 869. 869 ນີ້ໃຊ່ 86 869 ບໍ່ໃຊ່ ນີ້ 869 9 ແລ້ວ ສີ່ຫຼ່ຽມອັນນີ້ ໄປ ເຂົ້າໄດ້ ເຂົ້າແລ້ວບໍ່? ເບິ່ງດິ ໃຫ້ມັນສົ່ງມາເລີຍ ຍັງ ກົດຕົກລົງເລີຍ ເອີ ດຽວມັນສົ່ງເຂົ້າ. ເອົາ ເອົາສະໝັກເນັດກ່ອນເນາະ ໄດ້ແລ້ວບໍ່? ເນາະ ຍັງ ໄດ້ ໄດ້ ໄດ້ແລ້ວບໍ່? ໄດ້ຕິ ໄດ້ແລ້ວ ຕົກລົງ ເພິ່ນໃຫ້ສະໝັກເນັດໄປເນາະ. ໂອ້ຍ ເຈັບຕາ ນ້ຳຕາອອກ. ເຈົ້າເປັນຫຍັງ? ຫຶ? ໄປຫຼິ້ນມ່ວນໆນະຕິ. ບໍ່ ມັນເປັນ ເລີ່ມເປັນກ່ອນ ແຕ່ວ່າມັນບໍ່ເຖິງວ່າເຈັບດອກ ມັນເປັນຄັດໆ ມັນພອງເດ້ ຂ້າງໃນມັນເປັນພອງໆ. ເປັນຫຍັງ? ຮະ? ເປັນຫຍັງ? ຕາມັນເປັນພອງໆຫັ້ນນະ ໃນໜ່ວຍມັນນະ ຄ້າຍໆນ້ຳນະ. ເປັນ ໄປກວດແລ້ວ ໃຫ້ເພິ່ນຍ່ວງວານນີ້ວ່າບໍ່ເປັນຫຍັງ ເພິ່ນວ່າຢາໄປຢອດກະເຊົາ ຢອດຍັງຊື່ໆຢູ່ເນາະ ກໍເລີຍນ້ຳຕາຢາກອອກຍ່ອຍໆແດ່. ມາກັບໃຜ ຄົນດຽວບໍ່? ກັບລຸງ. ເອົາໄປໃສ່ມາໝົດກ່ອນແລ້ວ ໄປໃສ່ ໃສ່ ສາຍຟ້າວ່າຊິມີໝູກະທະວ່າ. ເອີ. ອ້າວ ມື້ພໍ່ສ້າງ ມື້ອື່ນພຸ້ນ. ມື້ນີ້ລາວຍັງເຮັດຫ້ອງນ້ຳນ້ອງນ້ອຍ. ມັນບໍ່ແລ້ວຢູ່. ຍັງແຫຼະ. ຫາອື່ນມື້. ພໍດີບຸນທະວີມາກໍກິນພ້ອມກັນເລີຍ. ໂດຍ ມື້ອື່ນຊິພາກັນມາພີ້ບໍ່? ໜ້າຈະມາເບິ່ງກໍ່ສ້າງ ກໍ່ສ້າງລາວວ່າຊິມາເຮັດໃຫ້ມັນແລ້ວຫັ້ນນະ. ເກັບງານຕົວນີ້ກ່ອນ. ແມ່ນ ແລ້ວກໍລາວຊິຖອດໄຟເລີຍບັດນີ້ນະ. ມືດ ໄຟໃຊ້ແລ້ວເຈົ້າ. ມືດຕຶບແລ້ວຕິ. ມືດຕຶບໝົດແລ້ວເຈົ້າ. ໄຟວ່າຊິເລີ່ມເຂົ້າ ເພິ່ນຊິເຂົ້າມື້ໃດຊັ້ນ? ນະ. ຮະ? ຄືວ່າມີແລ້ວໄຟ? ບໍ່ມີ. ຮະ? ບໍ່ມີ. ບໍ່ໄດ້ມີບໍ່ຊັ້ນ? ບໍ່ນະ. ອ້າວ ເຈົ້າວ່າຄືຕອນນັ້ນຄືວ່າມີມາແລ້ວ? ບໍ່ມີເງິນ. ເວົ້າໄປ. ອ້າວ ຕອນນັ້ນເຈົ້າວ່າໄຟມີຕອນນັ້ນນະ? ບໍ່ມີເງິນ. ບໍ່ໄດ້ມີບໍ່ບັດນີ້ນະ? ບໍ່ມີເງິນແຫຼະ. ບໍ່ມີນະ. ອ້າວ 1000 ກີບກໍບໍ່ມີ. ເຈົ້າວ່າຕອນນັ້ນໃຜ ອັນ ບ່າວພັນໄຊບໍ່ ເຈົ້າເວົ້ານະ? ບໍ່ແມ່ນ. ເຈົ້າເວົ້າຜິດແລ້ວບໍ່ນີ້ນະ? ຮະ? ບໍ່ ເອົາດີໆ ຮະ? ບໍ່ມີ. ບໍ່ມີເງິນ. ໂດຍ ເຈົ້າເວົ້າມົ້ວແລ້ວຊັ້ນນີ້ເນາະ. ເຮົາມັນຕື່ນເລີຍອະ. ໂອ້ ເອົາແມວກິນ ແມວກິນ. ຫ້າງເຈົ້າຈະມຶນຕື່ນ. ໂດຍ ໂດຍ ເອົາ ກົດມາເລີຍເດີ ບາດນີ້ ນີ້ແດດເນາະ. ເອົາ ພີ່ນ້ອງເອີຍເນາະ ມາເບິ່ງ ຊິເດີນທາງກ່ອນບາດນີ້ເນາະ. ແລ້ວຖ້າລຸງເຫີມເດ້. ເອົາ ກະຖ້າແຫຼະ ແຕ່ວ່າຊິເດີນທາງແລ້ວບາດນີ້ເນາະ. ຈັ່ງໃດກະພົບເຈີກັນພຸ້ນແຫຼະພີ່ນ້ອງເອີຍ. ເອົາລົດໃຜຫັ້ນນະ? ລົດລຸງ. ເອົາລົດຂຶ້ນລົດເນາະ. ເມຍລາວເອົາເສື້ອຜ້າເຕັມລົດຢູ່ນະ ລະເມຍລາວໄລ່ໜີນະ. ຊິມານອນເຈົ້ານີ້ແຫຼະ ໃຫ້ລາວນອນຢູ່ບໍ່? ມີຢູ່ຫ້ອງໃຫ້ນອນ. ສາມຫ້ອງພຸ້ນເນາະ. ໂດຍ. ສາມຫ້ອງນອນພຸ້ນ. ໂອ້ ຕາມຊິນອນເນາະ ສາຍຟ້າເນາະ. ໂດຍ. ເຮືອນສາຍຟ້ານີ້ຄືບໍ່ຢູ່ເຊໂປນເລີຍ ພໍໄດ້ນອນນຳເນາະ. ກໍ ໂອ້ຍ ສາມຫ້ອງພໍໄດ້ນອນນຳຢູ່ດອກນີ້. ເອົາມາຢູ່ພຸ້ນ ລາວນອນຜູ້ດຽວນີ້ ໂອ້ ໄດ້ນອນນຳລາວໄດ໋ນີ້ ສາມຫ້ອງພໍດີເນາະ. ໄປຊະພີ່ນ້ອງເອີຍເນາະ ມີແຕ່ບ່າວບຸນກໍຊິລ່ຳລາກ່ອນ ເດີນທາງກ່ອນເນາະ. ບ່າວບຸນກໍແວະຫາທາງສາຍຟ້າ ເອົາ ໄປຊື້ບັດເຕີມເງິນເດີ. ຂອບໃຈເດີ. ເກັບໄວ້ ເຮົາກໍ ຊື້ບັດເຕີມເງິນນີ້ເນາະ. ເດັກນ້ອຍບໍ່ມີຫຍັງດອກ ມີແຕ່ບັດເຕີມເງິນ. ບໍ່ໄດ້ຫຼິ້ນເກມຕິ? ຮຽນເປັນຢູ່ບໍ່? ເປັນ. ເປັນບໍ່ນີ້? ເປັນຢູ່. ຮະ? ເປັນຢູ່. ເປັນຢູ່. ເກມຍິງກັນແມ່ນບໍ່? ໂດຍ. ຫາແບບວ່າ 10 ພັນ. ຮະ? ເຮຍບໍ່? ມັນເຮຍບໍ່? ເກັບໄວ້ ມັນລົມປິວນະ. ມັນມີ 10 ພັນ. ໂດຍ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ ບ່າວບຸນກໍລ່ຳລາແດ່ເດີພີ່ນ້ອງເນາະ. ເຈີກັນໃໝ່ ຈັ່ງໃດກໍໄດ້ເນາະ ແວະຢ້ຽມແວະຢາມ ຖາມຂ່າວຖາມຄາວທາງນ້ອງສາຍຟ້າເນາະ. ກະຢູ່ຄົນດຽວຄືເກົ່າເນາະ. ແວະກິນໝູກະທະ ເນາະ ມາຫຼິ້ນນຳແຕ່ລະມື້ແຕ່ລະເວັນ ແວະມາຢ້ຽມມາຢາມຖາມຂ່າວເນາະ. ທາງນ້ອງຢູ່ຜູ້ດຽວນອນຜູ້ດຽວເນາະ ກະບໍ່ມີຫຍັງດອກພີ່ນ້ອງເອີຍເນາະ ສະບາຍມາກ ຍັງລັອກຮຽບຮ້ອຍ ແລ້ວກະບໍ່ມີຫຍັງທີ່ຊິໃຫ້ ອັນນ່າ ຢ້ານນະເນາະ ສາຍຟ້າເນາະ. ໂດຍ. ແຕ່ມັນກໍຍາກໃນເດັກນ້ອຍທີ່ຈະນອນຜູ້ດຽວພີ່ນ້ອງເອີຍເນາະ. ໃຄຢູ່ເພິ່ນເປັນຜູ້ຊາຍເນາະ. ໄປ ຈັ່ງໃດກໍໄປແລ້ວພີ່ນ້ອງ ສະບາຍດີເດີ ສະບາຍດີເນາະ. ສະບາຍດີ. ໂອເຄ ໂອເຄ ບາຍ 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 ພີ່ນ້ອງເອີຍ. ໂອ້ຍ.